ຂັບລົດຈັກຈາກລາວທ່ຽວຫວຽດນາມໃຕ້ EP 5. ຕອນນີ້ເຮົາຢູ່ທີ່ມຸຍແນ ເມືອງທະເລຊາຍສຸດຮອດຂອງຫວຽດນາມ. ຢູ່ນີ້ບໍ່ໄດ້ມີພຽງທະເລງາມໆເດີທຸກຄົນ, ແຕ່ຍັງມີທະເລຊາຍສຸດອະລັງການ, ປານຍົກທະເລຊາຍຊາຮາຣາມາໄວ້ພຸ້ນແລ້ວ. ໄປ ດຽວເຮົາມາເບິ່ງນຳກັນ ເມືອງມຸຍແນ. ເຮົາຮອດມຸຍແນແລ້ວທຸກຄົນ, ຮອດທີ່ພັກແລ້ວ, ກຳລັງຖ້າລົດລົງມາຮັບ. ທີ່ພັກຢູ່ນີ້ເພິ່ນຈະໃຫ້ເຮົາຈອດລົດຢູ່ລຸ່ມ ແລະ ຈະມີລົດໄຟຟ້າລົງມາຮັບເຮົາເນາະ, ໄປສົ່ງຕາມແຕ່ລະຕຶກທີ່ເຮົາພັກ. ຈອດລົດໄວ້ຢູ່ລຸ່ມແລ້ວ ມັນຊິມີລົດລົງມາຮັບເຮົາ. ຮອດຕຶກທີ່ເຮົາພັກແລ້ວທຸກຄົນ, ດຽວຕອນນີ້ເຮົາເຂົ້າມາເຊັກອິນກັນກ່ອນເລີຍ. ເຄື່ອງຂ້ອນຂ້າງໂຄດຫຼາຍເລີຍ ເພາະວ່າເຮົາມາຫຼາຍມື້ເດ້. ຖ້າເຊັກອິນທຸກຄົນ, ຕອນນີ້ກະເປົາມາເບິ່ງ ໃສ່ລົດຈັກຄັນໜຶ່ງອັນນີ້ ຍັງບໍ່ໄດ້ເບິດເດີນະ ຢູ່ໃນລົດ. ໄປ ດຽວເຮົາເຊັກອິນກ່ອນເນາະ, ເອົາຫ້ອງພັກຜ່ອນຫຍັງ ແລ້ວເຮົາຈະອອກໄປຊື້ອາຫານທະເລມາກິນ. ໄປ. ຫຼັງຈາກເຮົາເຊັກອິນເອົາຫ້ອງແລ້ວ ເກັບເຄື່ອງຂອງ ເຮົາກໍອອກມາຫາຊື້ອາຫານທະເລກິນທຸກຄົນ. ຕອນນີ້ແມ່ນເຮົາຢູ່ທີ່ລ້າງຈາຍ. ລ້າງຈາຍກໍຄືໝູ່ບ້ານຊາວປະມົງ. ເວລາເຮົາໄປແຂວງໃດຂອງຫວຽດນາມ ຢາກກິນອາຫານທະເລສົດໆເນາະ, ບໍ່ຢາກໄປຊື້ຕາມຮ້ານອາຫານ, ແມ່ນໃຫ້ທຸກຄົນຖາມຫາຄົນທ້ອງຖິ່ນ, ຖາມເຂົາວ່າລ້າງຈາຍຢູ່ໃສ ຫຍັງປະມານນີ້. ເພາະວ່າຖ້າທຸກຄົນມາຊື້ຢູ່ນີ້ ເຮົາຈະໄດ້ເຫັນວິຖີຊີວິດຂອງຊາວປະມົງທີ່ຢູ່ທະເລ, ເຂົາເຈົ້າຈະຈັບປູປາກຸ້ງຫອຍຂຶ້ນມາສົດໆເລີຍເນາະ, ມາຂາຍໄວ້ຢູ່ທີ່ແຄມທະເລແບບນີ້ເລີຍ. ເຮົາຕັ້ງໃຈວ່າຊິມາເບິ່ງປູມ້າທີ່ມີໄຂ່ ບໍ່ກະມີມັນປູເນາະ, ແຕ່ວ່າມາມື້ນີ້ເປັນຊ່ວງລະດູທີ່ມີແຕ່ຊີ້ນ, ເຮົາບໍ່ຢາກກິນປານໃດເນາະ, ກໍເລີຍວ່າເບິ່ງກ່ອນ ເທື່ອຢາກກິນຫຍັງຈັ່ງຊິຊື້. Mùa này là mùa thịt nó hay gì? Dạ đúng rồi, mùa đây là mùa thịt. ໄປ ດຽວຈັກໜ້ອຍເຮົາເລາະເບິ່ງກ່ອນ ບ່ອນເຂົາເຈົ້າຫາກເອົາປາຂຶ້ນ. ກິ່ນປາສຸດຍອດ ກິ່ນຄາວ. ມື້ນີ້ຍ່າງເລາະເບິ່ງແລ້ວບໍ່ມີຫຍັງກິນປານໃດທຸກຄົນ, ປູປາຂ້ອນຂ້າງແພງນະຊ່ວງນີ້ ແລ້ວກະມັນບໍ່ແມ່ນຊ່ວງລະດູທີ່ເຮົາຢາກກິນ, ກໍເລີຍວ່າໄປຫາເລາະກິນໃນເມືອງເບິ່ງ. ໂອ້ໂຫ ຝົນຕົກອະ ຝົນກຳລັງຊິຕົກ. ຕ້ອງກັບຫ້ອງກ່ອນທຸກຄົນ. ວ້າຍ ບໍ່ໄດ້ກິນອາຫານທະເລຊ້ຳ. ນີ້ ມືດມາແລ້ວ. ໂອ້ ຝົນຄືຊິແຮງ. ເລາະຫາກິນຈົນເມື່ອຍແລ້ວທຸກຄົນ. ອາຫານທະເລບໍ່ມີສ່ວນ ມັນແພງ. ແນວກິນແມ່ນມີບໍ່ຄ່ອຍຫຼາຍທຸກຄົນ. ໄປຫາເລາະກິນອາຫານທະເລທຸກຄົນ ແຕ່ວ່າບໍ່ມີ ເພາະວ່າລາຄາມັນສູງ. ຊ່ວງນີ້ບໍ່ແມ່ນຊ່ວງລະດູມັນ. ປູໄຂ່ ແລ້ວກະມັນປູແມ່ນບໍ່ຄ່ອຍມີ. ເຮົາກໍເລີຍເລືອກມາຫາກິນອາຫານອັນຫຍັງງ່າຍໆ ແລ້ວກໍແລ້ວເນາະ. ຖ້າໄປກິນຢູ່ຫວຸງເຕົາ ອາຫານທະເລຢູ່ນັ້ນບອກເລີຍວ່າແຊບ ແລ້ວກໍຖືກ. ມື້ນີ້ເຮົາກໍເລີຍມາກິນຫອຍແຄມທາງທຸກຄົນ. ມາ ສັ່ງມາເພີ່ມ. ອັນນີ້ໂຕ 8000 ຫອຍນາງລົມຊີສ ຈັດໄປ. ໂອ້ຍ ຮ້ອນໆໆ ໃສ່ຊີຟູດ. ເຮົາໄດ້ສັ່ງເມນູນີ້ເນາະທຸກຄົນ, ຫອຍນາງລົມປີ້ງ ກໍຈະໃສ່ຊີສ ແລະ ອີກແບບໜຶ່ງກໍໃສ່ໃບຜັກບົວ ແລ້ວກໍມີນ້ຳມັນຫັ້ນເດ້ທຸກຄົນ. ຫຼາຍຄົນກໍຄືຊິເຄີຍກິນເນາະ, ໃຜມາຫວຽດນາມນີ້ຕ້ອງໄດ້ລອງກິນເດີ ແຊບ. ລາຄາບໍ່ແພງນຳທຸກຄົນ, ໂຕໜຶ່ງ 8000 ດົງ, ເງິນກີບກໍປະມານ 5000 ກີບ. ເຮົາເຄີຍໄປກິນໂຕລະ 5000 ດົງ ກະຕົກເງິນກີບປະມານ 3000 ກີບຕໍ່ໂຕເນາະ, ໃຫຍ່ແບບນີ້ເລີຍ. ຄັນໄດ້ແຈ່ວຊີຟູດແບບບ້ານເຮົານີ້ບອກເລີຍວ່າ ເຂົ້າກັນເລີຍ. ແຈ່ວຊີຟູດຂອງຫວຽດເຂົາເຈົ້າຊິໃສ່ນົມຂຸ້ນເຂົ້າໄປເດ້ທຸກຄົນ, ມັນກໍເລີຍຈະອອກໄປທາງຫວານ, ຫວານແບບຫວານນົມຂຸ້ນເລີຍເດ້ ເພາະວ່າເຂົາປະສົມນົມຂຸ້ນເຂົ້າໄປ. ເຮົາມາລອງກັນຕໍ່ທີ່ຊີຟູດສີແດງເນາະ. ຂ້ອຍກໍບໍ່ໄດ້ຮູ້ສຶກວ່າມັນຕ່າງຫຍັງກັນປານໃດ, ຕ່າງແຕ່ສີນະ. ຊີສ. ສຳລັບມື້ນີ້ກໍບໍ່ມີຫຍັງຫຼາຍແລ້ວທຸກຄົນ, ເຮົາກໍມີແຕ່ເລາະກິນສະຕຣີດຟູດໄປເລື້ອຍໆທຸກຄົນ, ແລ້ວກໍກັບໄປພັກຜ່ອນເນາະ, ມື້ອື່ນເຮົາຈະຕື່ນແຕ່ເຊົ້າ. ປີ້ງສະໄຕຫວຽດ. ນີ້ເລາະກິນໄປນີ້ແຫຼະ ຊິວໆ ແລ້ວກໍພັກຜ່ອນ ມື້ອື່ນໄປໂຮຈິມິນ. ໄປ ເຈີກັນໃໝ່ຄລິບໜ້າທຸກຄົນ. ຕັດພາບມາເຊົ້າມື້ທີສອງ ເຮົາມານັ່ງກິນແບັງບົດລັອກມຸຍແນ. ໃຜໄດ້ມາມຸຍແນແລ້ວຕ້ອງລອງກິນແບັງບົດລັອກ, ຂ້ອຍແນະນຳເລີຍວ່າແຊບແຮງ, ແຊບກວ່າທຸກບ່ອນທີ່ຂ້ອຍເຄີຍກິນຢູ່ຫວຽດນາມທຸກຄົນ, ຮັບປະກັນເລີຍ. ມາຕ້ອງໄດ້ລອງ, ລາຄາຖືກເດີ, ມີແຕ່ 25 ຫຼື 35 ນີ້ແຫຼະທຸກຄົນ, ຂ້ອຍກໍບໍ່ຈື່. ຟອດເຣນເຈີແຣັບເຕີ ຮຽບຮ້ອຍ. ຫຼັງຈາກກິນເຂົ້າ ເລາະຖ່າຍຮູບຕາມຈຸດເຊັກອິນແລ້ວ, ເຮົາກໍກັບມາໂຮງແຮມ, ແວ່ຂຶ້ນຊັ້ນດາດຟ້າເນາະ, ເບິ່ງບັນຍາກາດ, ເບິ່ງວິວ ແລ້ວກໍຕຽມທີ່ຈະອອກເດີນທາງໄປໂຮຈິມິນ. 10 ໂມງ 40 ນາທີ ຢູ່ເທິງຊັ້ນດາດຟ້າຂອງໂຮງແຮມເຮົາເນາະນີ້. ອັນນີ້ເປັນທະເລຊາຍມຸຍແນ ຂ້າງຫຼັງເປັນທະເລຊາຍ. ມື້ນີ້ເຮົາຊິອອກເດີນທາງຈວດໄປຮອດໂຮຈິມິນເລີຍມື້ນີ້ 200 ປາຍຫຼັກ. ໄປ ດຽວອອກເດີນທາງກັນຕໍ່. ໂອ້ ໂຄດສູງ ຊັ້ນ 25 ໂຕນີ້. ຢູ່ໃນໂຮງແຮມກໍມີບ່ອນຖ່າຍຮູບເຊັກອິນຫຼາຍຢູ່ທຸກຄົນ. ໄປ ຫຼັງຈາກເຮົາເກັບເຄື່ອງຂອງແລ້ວເບິດແລ້ວເນາະທຸກຄົນ, ຕຽມອອກເດີນທາງກັນຕໍ່. ເຄື່ອງຂອງເຮົາໂຄດຫຼາຍເລີຍ. ເບິ່ງ ແຕ່ວ່າໃຊ້ລົດມາເບິດເສີຍທຸກຄົນ. ໄປ 23 ມື້ເນາະ ລວມທັງໝົດຢູ່ຫວຽດນາມ. ນີ້ ອູ້ ໄປ ໂຮຈິມິນ. ຕອນນີ້ເຮົາອອກຈາກມຸຍແນ ເດີນທາງສູ່ຟານທຽດ ໄລຍະທາງ 30 ກິໂລ ໃຊ້ເວລາປະມານ 3 ຫາ 40 ນາທີທຸກຄົນ. ເຮົາຈະແວ່ຟານທຽດ ແວະຮອງທ້ອງດ້ວຍອາຫານທ້ອງຖິ່ນຢູ່ຕະຫຼາດ ແວະຊື້ຊານົມໃຫ້ແຟນ ແລ້ວກະຊື້ກາເຟກ່ອນອອກເດີນທາງຍິງຍາວສູ່ໂຮຈິມິນ. ລະຫວ່າງທາງນີ້ຕ້ອງບອກວ່າວິວງາມແຮງທຸກຄົນ ທາງກະດີເນາະ. ໃຊ້ເວລາບໍ່ດົນເຮົາກະມາຮອດຟານທຽດແລ້ວທຸກຄົນ. ແວະເຕີມນ້ຳມັນກ່ອນເຂົ້າໄປໃນເມືອງເນາະ. ແຟນເຮົາກະເຫງົານອນຢູ່ເນາະ. ເອົາ ນັ່ງຢູ່ກັນຫຼັບຢູ່ເນາະທຸກຄົນ. ຕ້ອງບອກວ່າຟານທຽດນີ້ເຮົາເຄີຍມາເປັນເທື່ອທີສອງແລ້ວທຸກຄົນ. ມຸຍແນ ຟານທຽດ ພວກສາຍໃຕ້ນີ້ເຮົາເຄີຍມາແດ່ແລ້ວທຸກຄົນ ກະເລີຍພໍຮູ້ທາງ ຮູ້ທີ່ກິນທີ່ພັກແດ່. ຫຼັງຈາກເຕີມນ້ຳມັນແລ້ວ ເຮົາກະອອກເດີນທາງກັນຕໍ່ອີກປະມານ 2-3 ກິໂລກະຮອດໃນເມືອງແລ້ວທຸກຄົນ. ຢາກບອກວ່າຫວຽດນາມນີ້ເປັນປະເທດທີ່ຜູກພັນກັບຊີວິດຂ້ອຍເລີຍແຫຼະ ເພາະວ່າຂ້ອຍຮຽນຢູ່ພາກເໜືອຂອງຫວຽດນາມ ຮາໂນ້ຍ 6 ປີ ແລ້ວກະມາເຮັດວຽກຕໍ່ທີ່ໂຮຈິມິນປະມານ 3 ປີ. ຫວຽດນາມນີ້ເຮົາໄປຈົນເກືອບໝົດແລ້ວເນາະ ເຫຼືອແຕ່ດ້າມແຂວງຂອງພາກເໜືອ. ຕອນນີ້ເຮົາຢູ່ຟານທຽດ ຕະຫຼາດຟານທຽດເນາະ ມາກິນອາຫານພື້ນເມືອງເຮົາ ພື້ນບ້ານ ໂລໂກ້ 13 ໂມງ 18 ນາທີ 1 ໂມງ 18. ອັນນີ້ເປັນໝຶກ ອັນນີ້ຈາເນາະ. ອັນນີ້ເປັນຈາໝຶກ ແລ້ວເປັນຈາ ເປັນຍໍປາໝຶກ. ເອົາຊີມເບິ່ງ ອັນນີ້ເປັນຊີຟູດ ເອົາຊີມມາ ເຈົ້າໜ້າເນາະ ນັ້ນເລີຍ ຊີຟູດນ້ຳຂຸ້ນ. ໜວກວ່າ ໄຂ່ປາໝຶກ. ອັນນີ້ເປັນປາກຂອງປາໝຶກ ເຂົາເຈົ້າເອົາອອກມາຊຸບແປ້ງທອດເນາະ ປາກໂຕແຂງໆ ເຮັດກຶ່ງໆເນາະ. ແຂ້ວປາໝຶກ. ອອກຈາກນີ້ເຮົາກໍຊິແລ່ນໄປໂຮຈິມິນ 200 ກວ່າຫຼັກ. ຂໍອະນຸຍາດກິນກ່ອນນະ ເສຍ ເພາະວ່າຕ້ອງທຳເວລານິດໜຶ່ງ ມັນຊິຄ່ຳ. ມາ ຂໍອະນຸຍາດຈັດກາເຟກ່ອນ ກາເຟເກືອ ກ່ອນອອກຈາກຟານທຽດ. ແຊບເລີຍ 14,000 ດົງ. ບໍ່ແມ່ນຮ້ານນີ້ ຮ້ານແຄມທາງກາຍມາກິນ ປະມານ 10,000 ກີບ ໂອເຄລະ ແຊບ ມັນໆ ເຄັມໆ ໜ້ອຍໜຶ່ງ. ໄປ ໂຮຈິມິນ ນີ້ເຮົາຮອດໂຮຈິມິນແລ້ວທຸກຄົນ. ຕອນນີ້ເວລາໄມ່ເຍີະເລີຍຕາ 8 ໂມງ 10 ນາທີ ເຮົາກະເຊັກອິນຫ້ອງແລ້ວເນາະ. ຝົນຕົກແຮງເລີຍມື້ນີ້ ໄຄແຕ່ມັນເຊົາແດ່ແລ້ວ ອອກມາຫາແນວກິນຢູ່ຕອນນີ້. ນີ້ ຫາແຟນກຳລັງຊື້ແບງຈາງໂຈນ. ການເດີນທາງຂອງເຮົາຍັງບໍ່ໝົດເດີທຸກຄົນ ຍັງຊິລົງໄປໃຕ້ອີກຢູ່. ດຽວຄລິບມັນຈະຍາວເກີນໄປ ເຮົາຈະມາຕໍ່ໃນ EP ຕໍ່ໄປເດີທຸກຄົນ. EP 6 ເຮົາຈະຢູ່ໂຮຈິມິນປະມານ 1 ອາທິດ.